ໂຮງຮຽນມັດທະຍົມສົມບູນຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກໍໄດ້ຈັດກິດຈະກຳຂອງການສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ເຊັ່ນດຽວກັນ. ເຂົ້າຮ່ວມມີທ່ານນາງ ເກດມະນີ ບັນດາສັກ ສະມາຊິກສະພາປະຊາຊົນເຂດ 1 ນະຄອນຫຼວງວຽງຈັນ, ທ່ານ ຄຳສິງ ດວງດາລາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີໂຄດຕະບອງ, ມີຕາງໜ້າພະແນກການ, ອະດີດພະນັກງານການນຳໂຮງຮຽນ, ແຂກຖືກເຊີນ ແລະ ນ້ອງນັກຮຽນພ້ອມຜູ້ປົກຄອງເຂົ້າຮ່ວມ. ໃນພິທີ ທ່ານນາງ ບຸນມາ ໂພທິລາດ ອຳນວຍການໂຮງຮຽນມັດທະຍົມສົມບູນຈັນສະຫວ່າງ ກ່າວວ່າ ຈຸດປະສົງໃນການຈັດກິດຈະກຳຄັ້ງນີ້ ບໍ່ພຽງແຕ່ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີເທົ່ານັ້ນ, ແຕ່ຍັງເປັນການຫວນຄືນ ເພື່ອລະນຶກເຖິງບຸນຄຸນຂອງຄູລາວໃນອະດີດຈົນເຖິງປັດຈຸບັນ ທີ່ເປັນບຸກຄົນສຳຄັນໃນການສິດສອນຄົນໃຫ້ມີຄວາມຮູ້, ຄວາມສາມາດ, ປະກອບສ່ວນເຂົ້າໃນການສ້າງສາພັດທະນາຕົນເອງ, ກໍຄືພັດທະນາປະເທດຊາດ. ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ວັນນີ້ໄດ້ມາເຖິງ ຄືເປັນວັນທີ່ປະຫວັດສາດຂອງພວກເຮົາ ນັບແຕ່ 1994 ເຖິງ 2005 ກໍຖືວ່າຄົບຮອບ 31 ປີ. ເປັນຫຍັງຈຶ່ງວ່າມີຄວາມໝາຍຄວາມສຳຄັນ? ເພາະວ່າຄູຄືຜູ້ໃຫ້, ຄູຄືແມ່ພິມຜູ້ທີສອງຂອງລູກໆເນາະ, ຖືວ່າຄູຄືນັກວິສະວະກອນແຫ່ງດວງວິນຍານ. ສະນັ້ນ ຖ້າບໍ່ມີຄູ ຈະບໍ່ມີເຮົາໃນວັນນີ້. ຂ້າພະເຈົ້າໃນນາມທີ່ເປັນຄູ ຜ່ານມາກໍ 41 ປີແລ້ວ, ແຕ່ຂໍຢືນຢັນວ່າຄູເປັນຜູ້ທີ່ປະເສີດທີ່ສຸດ ທີ່ວ່າໄດ້ສ້າງຄົນ, ເພາະວ່າຄູເປັນຜູ້ໃຫ້, ໃຫ້ໂອກາດ, ໃຫ້ຄວາມຮັກ, ໃຫ້ຄວາມຮູ້ ແລະ ໃຫ້ອະໄພແກ່ນັກຮຽນ. ຄູຕ້ອງຮູ້ສະເໝີວ່າເຮົາເປັນແມ່ຂອງເຂົາ, ເຂົາຈະຢູ່ໃນອ້ອມກອດຂອງເຮົາສະເໝີ. ເນື່ອງໃນໂອກາດວັນຄູນີ້ ຂ້າພະເຈົ້າຖືໂອກາດອວຍໄຊໃຫ້ພອນຄູທົ່ວປະເທດເນາະ, ໂດຍສະເພາະທີ່ຢູ່ຂອບເຂດຕ່າງແຂວງຊົນນະບົດ. ຂໍໃຫ້ພວກທ່ານທຸກທ່ານຈົ່ງມີກຳລັງໃຈສູ້ໃນຊີວິດຂອງພວກເຮົາ. ເຮົາເກີດມາເປັນຄູ, ເຮົາເລືອກເສັ້ນທາງນີ້ແລ້ວ, ເຮົາກໍຕ້ອງວ່າອາຊີບນີ້ລະເປັນອາຊີບທີ່ມີກຽດທີ່ສຸດ, ເຖິງວ່າບໍ່ມີເງິນຄຳມາກມາຍກ່າຍກອງທີ່ພາກລັດຕອບສະໜອງໃຫ້, ແຕ່ພວກເຮົາກໍຢືນໄດ້ ເພາະວ່າຄູຄືຜູ້ໃຫ້ ແລະ ພວກເຮົາກໍຕ້ອງວ່າພັດທະນາຕົວເອງ, ຢືນດ້ວຍລຳແຂ້ງຕົວເອງ, ສ້າງສາເສດຖະກິດຄອບຄົວເນາະ. ຖືວ່າຄູເຮັດໄຮ່ເຮັດນາ, ຄູເຮັດຫູກ, ຕຳພ້າຍ, ປູກຜັກ, ຫັກໜໍ່, ທຸກໆສິ່ງຢ່າງຄູເຮັດໄດ້ເນາະ. ໂດຍນ້ອງກໍຢາກຂໍອວຍພອນໃຫ້ຄູອາຈານທຸກໆຄົນໃນໂຮງຮຽນເລີຍ ມີສຸຂະພາບເຂັ້ມແຂງ, ມີສຸຂະພາບແຂງແຮງ ແລ້ວກະເປັນຮົ່ມໂພຮົ່ມໄຊຂອງນັກຮຽນທຸກຄົນຕໍ່ໄປ. ເພາະວ່ານ້ອງກະຮຽນຢູ່ນີ້ມາຕັ້ງແຕ່ ມ.1 ຈົນຮອດ ມ.7 ແລ້ວ, ນ້ອງກະຮູ້ສຶກວ່າຮັກ ແລ້ວກະຜູກພັນກັບອາຈານຢູ່ໂຮງຮຽນນີ້ຫຼາຍ, ເພາະວ່າພວກເພິ່ນກະຄອຍສັ່ງຄອຍສອນ ບອກສອນນ້ອງໃນເລື່ອງຕ່າງໆ. ຄັນນ້ອງບໍ່ເຂົ້າໃຈບົດຮຽນ ພວກເພິ່ນກະຄອຍບອກນ້ອງຢ່າງລະອຽດເລີຍ. ນ້ອງກະຮູ້ສຶກແບບ ຕື້ນຕັນໃຈຫຼາຍ ທີ່ນ້ອງກະຢາກອວຍພອນໃຫ້ພວກເພິ່ນມີສຸຂະພາບເຂັ້ມແຂງແຂງແຮງ ແລ້ວກະນ້ອງກະຈະເປັນນັກຮຽນດີ ຕັ້ງໃຈຮຽນ ເພາະວ່ານ້ອງກະພະຍາຍາມຄົ້ນຄວ້າບົດຮຽນຢູ່ສະເໝີ ເພື່ອໃຫ້ພວກເພິ່ນພາກພູມໃຈ ເພື່ອໃຫ້ສິ່ງທີ່ພວກເພິ່ນໄດ້ບອກສອນນ້ອງ ໃຫ້ມັນເກີດຜົນໄດ້ດີທີ່ສຸດ. ນ້ອງກະຈະຕັ້ງໃຈຄົ້ນຄວ້າໃນຫຼາຍໆດ້ານເລີຍ ຢາກໃຫ້ພວກເພິ່ນພູມໃຈ. ກິດຈະກຳຄັ້ງນີ້ປະກອບມີ ການເລົ່າຄືນມູນເຊື້ອຂອງວັນຄູ, ການສະຫຼຸບການຈັດຕັ້ງປະຕິບັດການຮຽນການສອນຜ່ານມາ, ພ້ອມມອບໃບຍ້ອງຍໍໃຫ້ແກ່ພະນັກງານຄູທີ່ມີຜົນງານໃນວຽກງານວິຊາສະເພາະ ແລະ ນັກຮຽນທີ່ຮຽນດີ, ຮຽນເກັ່ງ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີຈາກນ້ອງນັກຮຽນ ເພື່ອຊົມເຊີຍວັນຄູແຫ່ງຊາດທີ່ໝູນວຽນມາບັນຈົບຄົບຮອບ 31 ປີ.